ຈ້າງລົດອັນມັນແລ້ວ ຈາກຫາລົດອັນມັນຈ້າງ. ມີຮ້ານຂາຍ ມີຮ້ານຫຍັງແຫຼະ ເຂົາເອົາໄປເນາະ ພໍ່ຕູ້ເນາະ. ມື້ນີ້ເພິ່ນບໍ່ໄດ້ໄປຫາກິນບໍ່ມື້ນີ້ ທາງຜູ້ ຈັກແຫຼະ ເຂົາບໍ່ໄປ. ບໍ່ກິນແລງບໍ່? ມີແຕ່ຜູ້ນີ້ບໍ່ລ້ຽງເຈົ້າ ແບບຢູ່ນຳຫັ້ນນະ ດູແລຕະຫຼອດນີ້ນະ? ຜູ້ຢູ່ໜ້າພຸ້ນ. ບໍ່ໄດ້ຜູ້ນີ້ເລີຍ. ລູກຫຼານ. ລູກຫຼານ. ມັນໄດ້ມັນນັ້ນແຫຼະ. ມັນນີ້ ໂອ້ຍ ໄດ້ບຸນກວ່າໝູ່ເດ້. ໄດ້ບຸນກວ່າໝູ່ລາວນີ້ເນາະ. ໂອ້ໂທ້ ຕົກນ້ຳຕົ້ມໄດ້ ຕົກໄດ້ນ້ຳລູກເອີຍ. ນ້ຳຕົ້ມໄດ້. ອໍ ມີ ຊຸມເຮົາມີນ້ຳກິນຢູ່. ເຮົາມີນ້ຳກິນຢູ່. ຄຳວ່າມີອັນຜູ້ແປງຜູ້ຫຍັງໃຫ້ໃໝ່ ແບບວ່າບໍ່ຢາກໃຫ້ເຈົ້ານອນຢູ່ໃນຫ້ອງນ້ຳຫ້ອງຫຍັງພຸ້ນນະ. ໂອ້ຍ ໄດ້ບໍ່? ມັນກໍຢາກດົມຫຳພຸ້ນແຫຼະ. ຢາກດົມຮອດຫຳ. ໂອ້ ຊ່າງວ່າແທ້. ນີ້ໄດ໋. ໂອ້ໂທ້ ໃຜຫຼັບຕາແປງໃຫ້ນະ ຄືພໍ່ເວົ້າ. ໃຜຊິຫຼັບຕາແປງໃຫ້ເຈົ້າວ່າຕິ? ໂອ້ຍ ບໍ່ໄດ້ອັນນັ້ນ ໂທ້ ເນາະ. ວ່າໃນແຕ່ຂອງໝູ່ກໍ່ນັ້ນນີ້ ບໍ່ຊ່ຳນັ້ນບໍ່. ບໍ່ເອົາອີກໃຫຍ່ກະ ເອົາພໍຢູ່ພໍຫຍັງນີ້ຢາກ ພໍຢູ່ພໍຕາຍໄປ ພໍໄດ້ປົງຫໍພະເມນໃສ່ ພໍໝູ່ຢ້ຽມອັນນັ້ນ ເອົາ ອັນວ່າປົງຢູ່ເຮືອນແລ້ວມີຜູ້ຂຶ້ນ. ຫໍພະເມນເອງ ຜູ້ໂລງນີ້ກໍບໍ່ຫັນປະຊ້ຳ. ຢ້ານມັນຫັກເນາະ. ປະຢູ່ນີ້ ບັດໝູ່ຊິບໍ່ເຂົ້າມາ ຄືເວົ້າ. ຄຳວ່າໄດ້ເທອອກມາໜ້າເລັກນ້ອຍກໍມຸງຫຼັງຄານີ້ກໍຍັງໄຄເນາະ. ໂອ້ ໝູ່ມາກອັນນີ້ ຫ້ອງນ້ຳເຮົາກໍອັດໄວ້ ຄັນວ່າຍາມມັນໝູ່ອັນນັ້ນເປື້ອນຫຍັງອະ. ໂດຍ. ໄຄຢູ່ນີ້ນະ ອັນນີ້ ໂອ້ ທີນີ້ກໍເຂົາຍັງຍາດຍັງຊິງມາເບິ່ງຢູ່ໃດ໋. ບໍ່? ພໍ່ຢູ່ ພໍ່ນີ້ເປັນຢູ່ໃດ໋ ເດືອນໜຶ່ງສອງເດືອນ ໃຈຊິຂາດ ຊິຕາຍນີ້. ມາຢູ່ ມາກໍຄືເວົ້າຫັ້ນແຫຼະ ຜູ້ບໍ່ກຽດຫັ້ນແຫຼະເວົ້າ. ຄືບໍ່ຖາມລາວ? ຄັນຜູ້ກຽດອີ່ຫຼີກໍເວົ້າແຫຼະ ຢ່າ ເຮົາກໍບໍ່ໄດ້ຮ້າຍ ເຮົາກໍຢູ່ນຳທຸກນີ້ ຢູ່. ເອົາ EP ທີສອງນີ້ພີ່ນ້ອງເອີຍ. ເອົາເລີຍບໍ່? ເອົາເລີຍ. ບໍ່ ພໍ່ຕູ້ ເຮົາຄືໄດ້ຍິນວ່າອັນທາງອັນລູກເຂີຍເຈົ້ານະ ຜູ້ອັນເຮົາພາມາມື້ວານນີ້ນະ ໂທເມືອຫາທາງລູກພຸ້ນວ່າ ເຈົ້າເວົ້າເລື່ອງຄ່າດອງບໍ່? ຂອງ ຂ້ອຍຊິເວົ້າ ຍັງຮ້ອງລູກຊາຍເອງມາ ຂ້ອຍໃຫ້ເມືອ ໃຫ້ຫຳເມືອຂອງກັນນະ ວ່າແລ້ວ. ເຈົ້າໄລ່ໃຫ້ເມືອບໍ່? ຄັນບໍ່ເມືອຕ້ອງມີຮີດໄດ໋ ບັດນີ້ໄດ໋. ອໍ ເຈົ້າບອກໃຫ້ເມືອ. ເຈົ້າບອກໃຫ້ເມືອ ຄັນບໍ່ເມືອນະ ຊິເອົາຮີດແບບນີ້ບໍ່? ໂອ້ຍ ມີຮີດ ຮີດບ້ານເຂົາພຸ້ນນະ. ອໍ ຮີດບ້ານບໍ່? ເອີ. ອໍ ລາວບອກໃຫ້ເມືອວານນີ້ເດ້. ໂດຍ ໂດຍ ຄືຄວາມໝາຍນີ້ ຊິໄປຢູ່ໃສກໍໄປໃຫ້ມັນວິດນີ້ເນາະ. ເອີ ອໍ ຢູ່ໃສກໍຢູ່ ໂດຍ ຄົນບໍ່ໃຫ້ແຕ່ງໃຫ້ແປງ ຄຳວ່າ ໂອ້ຍ ໃຫ້ແຕ່ງໃຫ້ແປງ ຄລິບເອົາມາ. ຄຳມາຢູ່ນີ້ເຈົ້າໃຫ້ແຕ່ງໃຫ້ແປງ ໃຫ້ແຕ່ງໃຫ້ແປງ ຖືຂ້ອຍນີ້ກໍເງິນຄຳຂະ ເອີ ກໍເວົ້ານີ້ເນາະ. ໂດຍ ໂດຍ ເວົ້າ ພໍ່ຕູ້ເວົ້າໃຫ້ຟັງ ບໍ່ ເພາະວ່າເຮົາມາຖາມເຈົ້າມື້ວານນີ້ ເຈົ້າເວົ້າວ່າບໍ່ໄດ້ເອົາຫຍັງຈັກກີບ. ບໍ່ເອົາຫຍັງຈັກກີບ. ໂດຍ. ແນ່ ຄັນວ່າເຈົ້າບໍ່ໄດ້ ຈັກປະ ປະໂລດ ປະຢູ່ໂນ່ນ ຊິມາສົ່ງມັນນັ້ນສົ່ງນີ້ ເຈົ້າແປງກັບໃຜ ແຕ່ງກັບໃຜ. ບາດນີ້ແຫຼະເຂົາບໍ່ຍອມເມືອ. ບໍ່ຍອມເມືອ ບໍ່ຍອມເມືອແລ້ວ ຂ້ອຍບໍ່ຍອມເມືອແລ້ວ ເອົາພໍ່ເອົາແມ່ ເອົາອ້າຍນ້ອງມາ. ອໍ ເຈົ້າເວົ້າແບບນີ້ເນາະ. ເອີ. ໂອ້ ຖືກແລ້ວຄວາມລາວເນາະ. ແມ່ນ. ຖືກຄວາມລາວໄດ໋ນີ້. ແປງຮີດບ້ານຂອງເມືອງ. ຖືກແລ້ວ ຢູ່ນຳບ້ານນຳເມືອງເນາະ. ແມ່ນ. ເພິ່ນວ່າມາເອົາຮີດບ້ານຮີດເມືອງ. ອັນນີ້ມາເຈົ້າຊິລີ້ຢູ່ ລີ້ບໍ່ເປັນໃດ ວິດໃດ ຕາຍໄປກໍ ໂຍ ກິນຄວາຍພຸ້ນເດ້ ຫຼັງບ້ານໃດ. ເນາະ. ຄັນ ເຮົາມາຕາຍໃສ່ບ້ານອື່ນເນາະ. ເອີ ເຈົ້າຕາຍໃສ່ບ້ານອື່ນ. ເອີ ສົມມຸດວ່າມັນແບບນີ້ ເນາະ ເຈົ້າບໍ່ຮັບຮູ້ ຄັນຈະເສຍຂ້ອຍມາໃສ່ຄວາຍຂ້ອຍ. ມັນກໍ ເຂົາວ່າໂຕນີ້ກັບອັນໂຕແປງອັນ ຊູຊິເອົາໄດ້ກໍເອົາ. ໂດຍ. ຄັນຈະຢູ່ລະຫາເງິນມາ. ແບ່ງເຖົ້າແບ່ງແກ່ນີ້. ໂຕນີ້ເນາະ ທີ່ວ່າເຈົ້າເວົ້າວ່າອັນນຳເຂົາເຈົ້ານະ ບາງເທື່ອເຂົາເຈົ້າບໍ່ເຂົ້າໃຈ ເຂົາເຈົ້າວ່າເຈົ້ານີ້ຢາກໃຫ້ແຕ່ງໃຫ້ແປງ ວ່າເວົ້າມື້ວານນີ້ຄືວ່າບໍ່ເອົາຫຍັງ ແບບນີ້ນະ. ກໍບໍ່ເອົາ ນີ້ເຈົ້າບອກໝົດ ລູກຂອງບອກໃຫ້ເມຍມານຳມື້ເຊົ້ານີ້. ນຳມາ ລູກມັນ ລູກຊາຍຫັ້ນ. ແລ້ວບອກລູກເຕັງແລ້ວບໍ່ ພໍ່ໃຫຍ່? ຄ່າເຂົ້າທານ ຍັງຄ່າເຂົ້າທານ ມື້ອື່ນເຂົາຈະເຂົ້າມາວ່າ. ອໍ ເຂົ້າມາແລ້ວ. ອໍ ລູກຊາຍເຈົ້ານະຂວາດຖ່ານ. ເອີ. ເຂົາບໍ່ມີເວລາມາ. ເອີ. ແລ້ວກໍ ວັນນີ້ເຂົາເຂົ້າມາຢູ່ບໍ່ ລູກເຂີຍມື້ນີ້ ມາຢູ່ບໍ່? ຜູ້ເຮົາພາມາວານນີ້ມາຢູ່ບໍ່? ບໍ່. ບໍ່ໄດ້ມາຊ້ຳ. ບັດເຂົາມາມື້ອື່ນແລ້ວ ຂ້ອຍຊິເອົາລູກຂ້ອຍ ໃຫ້ລູກຂ້ອຍ ອົາມາ ເອົາມາ ເຂົາກໍຊິເວົ້າແນວໝໍນັ້ນ. ເພາະຄຳວ່າເຮົາອອກໄປຫາລາວນີ້ ຄຳລາວວ່າງນີ້ ໃຫ້ລາວເຂົ້າມາຢູ່ບໍ່ມື້ນີ້? ເອີ ເຂົາ ເຂົາກໍເວົ້າ ຄັນວ່າເຈົ້ານັ້ນກໍມັກຢູ່ ຢູ່ແລ້ວບໍ່ໄດ້ໃດ. ໂດຍ. ເອີ ຢູ່ຫຼົບໆ ຊ່ອນໆ ຢູ່ຫຼົບໆ ລີ້ໆ ມີຂູດມີຂອງ ຢູ່ໃສກໍມີເຈົ້າມີນາຍ ມີຫຼັກມີໜ່ວຍ ຮັບຮູ້ຄົນມາຈາກໃສ. ສຳມະໂນເຈົ້າຢູ່ໃສ? ແມ່ນຄວາມລາວເດ້ ລາວເວົ້າແນວມັນຖືກໂລດໄດ໋ ລາວເວົ້າ. ອັນວ່າ ເອີ ຢາກກໍຢາກຂອງຂ້ອຍ ເອີ ເອົາມາ. ໂດຍ. ເອົາ ອ້າຍເຈົ້າບໍ່ ຫຼືນ້ອງເຈົ້າບໍ່ ມາຮັບ. ມາຢັ້ງຢືນເອົາເນາະ. ເອີ ຄັນວ່າ ໂອ້ຍ ບໍ່ມີ ບໍ່ມີ ເອົາ ຊິໄປ ນີ້ ກູບໍ່ໄປ ຂ້ອຍຊິໄລ່ເອົາເງິນນຳເຈົ້າບໍ່? ເອົາຊ່ອງທາງໃຫ້ເຂົາເລືອກເອົາ. ນີ້ແຫຼະພີ່ນ້ອງເອີຍ ໃຫ້ FC ເຂົ້າໃຈນຳວ່າ ບາງຄົນເພິ່ນບໍ່ຈັກ ເພິ່ນວ່າທາງປະຕູນີ້ຢາກໄດ້ເງິນໄດ້ຄຳນຳລູກເຂີຍ ມັນບໍ່ແມ່ນ. ລາວບອກໃຫ້ໜີແລ້ວ ຕັ້ງແຕ່ມື້ວານນີ້ ເຂົາເຈົ້າບໍ່ໜີ. ເອີ. ຖ້າຢູ່ເຫິງນະ ແມ່ນຕ້ອງໄດ້ເຮັດຮີດເຮັດຄອງ. ເຮັດຮີດເຮັດຄອງ ພໍ່ບ້ານ ພໍ່ບ້ານທັນຈາຮູ້ຈັກ. ເປັນຄົນເຂົາແຕ່ງລະແຕ່ງການໄປ ຕາຍກໍມີເງິນປະກອບວັນໄພ. ແນວເຈົ້າຢູ່ຊື່ບໍ່ໄດ້ ຄືລູກເຂົາເອງຫັ້ນໄດ້ແລ້ວນະ ມັນສຳມະໂນມັນມີແລ້ວ. ໂດຍ. ແຕ່ລູກເຂີຍນີ້ບໍ່ໄດ້. ເຂົາກໍເວົ້າສອງທາງນະ. ລາວເວົ້າແບບມັນຖືກກັບລະບົບບ້ານໂລດນະ ແບບບ້ານໃດກໍຄືກັນ. ແມ່ນ. ຄັນຢູ່ຊີ້ ມັນແບບຄົນຫົວ ຄົນຕົກຫຼົ່ນ. ແມ່ນ ຄົນຕົກຫຼົ່ນ. ເວົ້າ ຄັນ ຂ້ອຍບໍ່ມັກ. ຄັນຊິເວົ້າທາງພາສາໄທກໍຄົນຕ່າງດ້າວ ພີ່ນ້ອງເອີຍ ອັນນີ້ນະ. ບໍ່ມີແບບ ແນວໃດ ບໍ່ມີບ່ອນຢູ່ບ່ອນເຊົາ ບໍ່ມີສຳມະໂນຕົວເລກ. ເອີ. ບໍ່ມີເຈົ້າໂຄດລຸງຕາມາຢືນເອົາ. ແມ່ນ. ປົກກະຕິເຮົາໄປເອົາລູກເອົາເມຍນີ້ ເຮົາຕ້ອງນຳເມືອຫາເຈົ້າໂຄດລຸງຕາ ເຖິງນັ້ນຍາດຕິພີ່ນ້ອງເນາະ. ຄັນພໍ່ແມ່ເຈົ້າໝົດແລ້ວກໍອ້າຍເຈົ້ານ້ອງເຈົ້າ. ແມ່ນ. ລູກຫຼານເຈົ້າ ຜູ້ໜຶ່ງ ໂດຍ ສອງຄົນມາຄ້ຳປະກັນ. ໂດຍ. ມາຮັບ ແລ້ວກໍເງິນຄຳກໍໃຫ້ຫາເອງແຫຼະ. ບໍ່ແມ່ນດອກ ຂ້ອຍຈະເອົານຳມັນ. ດີສຸດໆເດ້. ດີສຸດໆແລ້ວພໍ່ຕູ້ນະ. ຄືເຈົ້ານີ້ດີສຸດໆແລ້ວ. ເອີ ຄັນວ່າ ໃຫ້ເຂົາພາກັນໜີໂລດ. ເອີ ເຂົາກໍໜີໂລດ ຂ້ອຍບໍ່ຖາມເອົາເກັບນຳເຂົາມາ. ໂດຍ. ຂະໜາດມັນວິດຕົວນີ້ ຊັດກັນຢູ່ນີ້ ແຕ່ກໍບໍ່ແດງ ເຮັດແລ້ວບໍ່ຫຍຸ້ງແລ້ວ ຂ້ອຍນີ້ຕາຍ ຕາຍເພາະ. ເຂົາກໍບໍ່ໜີແຫຼະ ເຂົາກໍເມຍວ່າຊິພາຜົວມາເຮັດນາ. ແນ່ ຂ້ອຍຍັງວ່າ ເອົາລູກຂ້ອຍມາ ເອົາເຂົາມາ ມື້ຂ້ອຍໃຫ້ມາແຕ່ເຊົ້າແຫຼະ. ນາກໍມີ ໜອງປາກໍມີ ເມຍກໍເວົ້າກັບຜົວແນວນັ້ນ. ເອີ ມັນບໍ່ມີຫຍັງ ມີແລ້ວ ມີແຕ່ປາກມັນ. ເອີ ບໍ່ເຊື່ອມັນ ໂຕກໍມາເຫັນຕົວຈິງ ມີອີ່ຫຼີບໍ່? ມີແຕ່ປາກ. ເອີ ໄຮ່ນາມັນມີອີ່ຫຼີບໍ່? ຈັກອັນ ຈັກຖົງ. ເດີ ພໍ່ຕູ້ເດີ ອັນນີ້ລູກຊິເວົ້າ ຂໍເວົ້າແນວນີ້ເດີ. ເອີ. ຢ່າຮ້າຍຢ່າວ່າລູກເດີ. ຄືສົມມຸດແນວນີ້ເດີພໍ່ຕູ້ເດີ ເອື້ອຍມົດນີ້ເນາະ ເອື້ອຍມົດເນາະ ລາວແບບວ່າເຄີຍເຮັດຜິດ ເຮັດເລວກັບພໍ່ກັບແມ່ມາກ່ອນນີ້ ຄືມື້ນີ້ນີ້ ເພິ່ນມີຂັນຫ້າ ສາມາກາບຂໍຂະມາພໍ່ນີ້ ຊິໃຫ້ອະໄພລູກຢູ່ບໍ່? ຊິຍົກໂທດໃຫ້ຢູ່ບໍ່? ສິ່ງທີ່ຜ່ານມາຫັ້ນນະ. ມັນກໍເນາະ ເວົ້າ ມີຂັນຫ້າມາກົ້ມກາບພໍ່ ໃຫ້ພໍ່. ນັ້ນກໍບໍ່ເອົາ ຄັນໂຕເກົ່າ ເອົາໂຕເກົ່າເຂົາເວົ້າດຽວນີ້ ຊິກາບຫຍັງກໍບໍ່ໄດ້. ເປັນແນວໃດພໍ່ຕູ້ ໂຕເກົ່າຄືອີ່ຫຍັງ? ໂຕເກົ່າເລີຍວ່າ ເອີ ຢາກວັດສຳມາໃຫ້ຂ້ອຍ ໂດຍ ຢູ່ດີບໍ່ໃນໃຈ ໃນໃຈຂ້ອຍແຫຼະ. ເອີ. ມັນກໍບໍ່ດີບໍ່ໄດ້ແຫຼະຄົນ ຊັ້ນໃດຂ້ອຍຊິໃຫ້ໜີ ນີ້. ສົມມາແບບໃດພໍ່ຕູ້ນະ? ອ້າວ ຢ່າວ່າ ອັນສະບັດສະມາເຮັດກັບພໍ່ກັບແມ່ຜ່ານມາໃຫ້ດີມົກດີໃຈຫັ້ນນະ. ເອີ ໂອ້ ບໍ່ໄດ້ ຂ້ອຍບໍ່ຮັບ ບໍ່ເຮັດຫຍັງ ຄະແນນບໍ່ເຮັດ ຄັນແນວໂຕກໍຢາກປ່ຽນກໍປ່ຽນໂລດໂຕເກົ່າ. ອໍ ໂຕກິນເຫຼົ້ານີ້. ເອີ ຄັນບໍ່ປ່ຽນອັນນັ້ນ ຄັນບໍ່ປ່ຽນກິນເຫຼົ້ານີ້ຄືບໍ່ໃຫ້ອະໄພ? ບໍ່ໄດ້ອະໄພຈັກນິດ. ຄັນລາວປ່ຽນກິນເຫຼົ້ານີ້ ຄືວ່າພ້ອມໃຫ້ອະໄພທຸກເມື່ອບໍ່? ຄັນວ່າປ່ຽນກິນເຫຼົ້າກິນຢາ ເຮັດວຽກເຮັດງານ ໂດຍ ຄືແຕ່ຄັ້ງຜ່ານມາ. ອໍ ຄືແຕ່ກ່ອນເນາະ. ເອົາອະໄພຢູ່. ໂດຍ. ເອີ ໃຊ້ ຄັນວ່າເຊົາແລ້ວ ວຽກກໍບໍ່ເຮັດຫຍັງ ຄືຊິຕາຍແຕ່ອີນີ້. ລ້າງຖ້ວຍລ້າງຊາມ ສັງຂອງກົກນີ້ຄືກັນ ໂຕນັ້ນຄວ້າກັນຫັງນີ້ ເອີ ຕາຍ ກິນເຫຼົ້າມາເວົ້າ ກິນແຕ່ແຮງນ້ອງແບບນີ້ບໍ່? ໂອ້ ກັນໄປພຸ້ນກິນແຮງອັນພີ່ນາງ ກິນແຮງພີ່ນາງ. ເອີ ກໍນັ້ນພຸ້ນ ນ້ອງເຂີຍ ກິນແລ້ວກໍຈະເວົ້າ ເວົ້າ ນີ້ ຊູມາກິນມູນກິນມັງໃຜ ໂອ້ ມາກິນມັງມູນກູນີ້ ໂດຍ ເຂົາບໍ່ມັກ. ເອີ ໄລ່ເຂົາ ຄັນລູກຂ້ອຍນັ້ນນີ້ແຫຼະ ແລ້ວຂ້ອຍແຮງເຂົ້າຊິຕົກທ້ອງກໍບໍ່ມີຂ້ອຍ ໃຫ້ໃຜ ໂດຍ ໂດຍ ໂດຍ. ແບບກິນເຫຼົ້າເມົາມາແຫຼະ ພານໄພ້ພານເຂີຍ ໂອ້ ໄລ່ເຂົາໜີ ບໍ່ຢາກໃຫ້ເຂົາມາຢຽບມູນຢຽບມັງ. ບໍ່ ລາວຢ້ານຄົນອື່ນໜີຈາກລາວດຽວນີ້ນະ. ເອີ. ທ້ໆ ມີແຕ່ເຂົາລ້ຽງ ບັກເຂົານີ້ ເປັນໃຫຍ່ຜູ້ໜຶ່ງໃນເຮືອນນີ້ ແມ່ນໆໆ ແນ່ ບັກເຂົານີ້ປັບລ້ຽງ ເອົາ ພໍ່ກິນຢູ່ໃສບັດນີ້ ໂດຍ ແມ່ນຄວາມເຈົ້າ ຖືກເບິດນະ ເຈົ້າເວົ້າມານະ ຖືກເບິດ ຈັ່ງວ່າເອົາໃຈເອງ ສິ່ງທີ່ວ່າພໍ່ຕູ້ໃຫ້ອະໄພນະ ຄືວ່າເອື້ອຍມົດນີ້ຕ້ອງປ່ຽນຕ້ອງແປງ ບໍ່ກິນເຫຼົ້າ ບໍ່ມີຂັນຫ້າກໍໄດ້ ຄັນບໍ່ກິນເຫຼົ້ານະ ບໍ່ໃຫ້ ບໍ່ຖອດມາຫຍັງບໍ່ໃຫ້ ຢ່າ ເຮົາກໍສົມບັດສົມມາແຫຼະພໍ່ແມ່ເນາະ ເຮົາກໍປະຕິຍານຕົນແລ້ວວ່າຊິເຮັດໃຫ້ໄດ້ບາດນີ້ ຊິເລີກ ຄັນຄົນແບບວ່າມີຄວາມຕັ້ງໃຈອີ່ຫຼີເດ້ພໍ່ຕູ້ ກໍຕ້ອງເຮັດໄດ້ໃດ໋ ມານີ້ຂ້ອຍໄປ ໄວ້ໜ້ອຍ ພາໄປພະລານກໍໄປເຮັດ ແຕ່ວ່າເງິນມັນເອງ ເງິນບໍ່ມີກໍເອົານຳລູກເປັນຜູ້ເຮັດອັນນີ້ ໄປ ເຈົ້າຂອງບູຊາຫຍັງໃຫ້ ຄັກແນ່ໃດ໋ ມາຄືໄດ້ ມື້ໜຶ່ງສອງມື້ ອັນນີ້ເຂົາ ເອົາເດີລູກເຈົ້າ ໂອ້ຍ ມັນຢາບໍ່ເປັນຢ່າງນັ້ນ ຂ້ອຍຈະວ່າ ອໍ ມື້ເຊົ້ານີ້ນັ້ນ ທີ່ເຈົ້າບອກແມ່ຕູ້ໄປນີ້ ໄປນີ້ໃຫ້ໄປເອີ້ນອັນສອງຄົນນັ້ນມາ ບອກໃຫ້ ແລ້ວກໍບອກລູກຊາຍເຈົ້າມາ ແລ້ວກໍມາວ່າຊິບອກຮີດບອກຄອງໂຕນີ້ ແລ້ວເພິ່ນໄດ້ເຂົ້າໃຈວ່າເຈົ້ານີ້ຢາກໄດ້ເງິນຂະຫຼອງ ອັນລູກເຂີຍບໍ່ພໍ່? ແມ່ນໆໆ ຍັງບໍ່ໄດ້ມາ ທັນໄດ້ມາຕໍ່ໜ້າກັນຫາກ ແຕ່ວ່າຍັງບໍ່ໄດ້ມາ ຕື່ນກ່ອນນະ ໂດຍ ຕື່ນກ່ອນ ເລື່ອງເງິນຄ່າດອງຫັ້ນ ຄືເຂົາເວົ້າ ຄັນລູກຢາກມີນ້ຳຕາກໍຢູ່ໃຫ້ເຮັດເອງ ເຮັດເອງ ຄັນບໍ່ໃຊ້ກໍຢ່າ ຄັນແນວວ່າຮີດຕໍ່ເຖົ້າແກ່ນີ້ບໍ່ໄດ້ ມີກໍໃຫ້ມັນມີ ເຮີ້ຍ ກໍລອງກັນ ໂອ້ຍ ເສຍເຖົ້າແກ່ ຮີດມັນຈັ່ງໃດ ເຖົ້າ ອັນ ເສຍເຖົ້າແກ່ ເຖົ້າແກ່ ເຂົາກໍປຶກສາໄປແລ້ວ ມາເວົ້ານຳມື້ເຊົ້າ ຄັນເວົ້າແບບນີ້ນີ້ ເອົາທັງລູກເຂີຍລູກສາວແລ້ວ ຊິມາຟັງນຳກັນ ເນາະ ປະຕູ ຢ່າໃຫ້ຂ້ອຍແປງເອົາມັນນີ້ກໍ ໂອ້ໂຫ ໂດຍ ບໍ່ໄດ້ກໍຊິໃຫ້ແຕ່ງເອົາລູກເຂີຍ ມັນບໍ່ແມ່ນແນວເນາະ ຄົນລະ ຂ້ອຍຊິຖາມທາງນັ້ນ ເຂົາເວົ້າແລ້ວ ອັນ ຊູຫາໝູຫາມັດນະ ຫາເງິນເຖົ້າແກ່ນີ້ ກັບໄປນຳກັນຊື່ໆນີ້ ບໍ່ເສຍຈັກກີບ ຊູຈະເອົາເທົ່າໃດໃຫ້ເລືອກເອົາ ອໍ ພໍ່ຕູ້ຍື່ນຂໍ້ສະເໜີໃຫ້ເລືອກອີກ ແຕ່ວ່າຖ້າໜີແລ້ວບໍ່ໄດ້ເສຍຫຍັງ ແມ່ນ ຖ້າຢູ່ໄດ້ໃຫ້ຫາເງິນມາເສຍໃຫ້ເຂົາໃຫ້ແກ່ ຫາເງິນ ນະ ມາແຕ່ງແປງໃຫ້ມີ ແມ່ນ ບໍ່ມີອັນອ້າຍ ບໍ່ມີພໍ່ກໍມີນ້ອງ ໂດຍ ມີລູກມີຫຼານມາຮັບຮອງ ໂດຍ ບໍ່ໄດ້ແຕ່ງປີນີ້ກໍ ຄັນນຳເຮົາແລ້ວແລ້ວ ມາຮັບຮອງຄືວ່າ ອັນ ມາຮັບຮອງ ຜູ້ຊາຍຄົນນີ້ບໍ່ໄດ້ມີຕົວຜູ້ດຽວ ຍັງມີພີ່ມີນ້ອງ ມີລູກມີຫຼານແບບນີ້ເນາະ ມີລູກມີຫຼານ ກໍໝູຕົວໜຶ່ງ ອັນໝູກໍລ້ຽງເຖົ້າແກ່ແລ້ວ ຊ່ຳຮ້ອງຂໍກໍແມ່ນນະ ຊ່ຳວ່າ ມັນນະ ດຽວຊິໃຫ້ນາງແຕມາຮັບຮອງເອົາພໍ່ກ່ອນ ມັນນະ ກັນຍັງກໍ ໂອ້ ເງິນຍັງກໍພໍໄດ້ແມ່ ໂອ້ ເຈົ້າ ແລ້ວຂ້ອຍວ່າ ໜີໂລດດີກວ່າ ຢາກຕາຍໃສກໍຕາຍ ສົງໃສ ຊູຢາກປະກັນໃສກໍປະ ມັນຂ້ອຍໃສ່ໂທດຊິນີ້ ບໍ່ໄດ້ບໍ່ນຳອີກ ຄັນມາເຮັດຢູ່ ນີ້ແຫຼະພີ່ນ້ອງເອີຍ ເຮົາມາຟັງຄວາມຈິງຈາກປາກພໍ່ຕູ້ເພິ່ນກະ ມັນຖືກເບິດທີ່ພໍ່ຕູ້ເວົ້າມາ ລາງເທື່ອຕາຈ້ອຍນີ້ ຍັງບໍ່ໄດ້ມາຄຸຍຕໍ່ໜ້າພໍ່ເຖົ້າ ບາດໃຫ້ມາບາດບໍ່ເວົ້າຫຍັງ ຄືມື້ວານນີ້ ກະມານັ່ງໂຈໂລຢູ່ຈົນແມ່ເຖົ້າຮ້າຍ ຍັງບໍ່ເວົ້າຫຍັງຈັກຄວາມ ມີແຕ່ເວົ້າວ່າຊິເອົາເມືອແປງເມືອປົວເອົາວ່າ ມັນພັດບໍ່ເມືອເນາະ ແມ່ນແລ້ວ ບັດບໍ່ເມືອລາວກໍຢາກຮ້າຍແຫຼະພໍ່ຕູ້ ບໍ່ຢາກເມືອ ໂຕບໍ່ຄົ້ນຄວ້າຫຍັງ ກໍຄິດແຕ່ວ່າໂຕກໍເປັນພໍ່ຮ້າງພໍ່ໝ້າຍພໍ່ແຮງ ກໍດຽວຮູ້ຈັກຢູ່ຮີດຄອງ ແມ່ນໆໆ ເນາະ ບໍ່ແມ່ນວ່າພໍ່ແມ່ແລ້ວຂົ່ມເຫງເອົາ ມາເງິນຄ່າດອງລູກກູ ບໍ່ ມາເປັນຫຍັງກໍໄດ້ລູກເອີຍ ແມ່ນແລ້ວນະພໍ່ຕູ້ເອີຍ ເຮົາເຊື່ອເຈົ້າຢູ່ ເຈົ້າກໍຊ່ຳນີ້ເດ້ ມັນບໍ່ແມ່ນວ່າແນວເຈົ້າຊິຕົວະຫຼອກ ແຕ່ວ່າບາງເທື່ອບາງທີ FC ເພິ່ນບໍ່ໄດ້ຟັງຈາກປາກ ແລະເພິ່ນບໍ່ເຂົ້າໃຈ ແລະເພິ່ນວ່າພໍ່ຕູ້ນີ້ຮຽກເງິນຂະຫຼອງ ຢາກໄດ້ເງິນຂະຫຼອງນຳລູກ ລູກຕົວເອງບໍ່ເປັນຕາຊິແຕກ ກໍຍັງຢາກໄດ້ເງິນຂະຫຼອງນຳແບບນີ້ນະ ບໍ່ໄດ້ເວົ້າ ເປັນຫຍັງ ຈັ່ງໃດ ໂດຍ ຫຼືວ່າ ເຮົາເຊື່ອເຈົ້າຢູ່ເຮົານະ ອັນເນາະ ແມ່ນມັນຊິເວົ້າ ກູຈະໄດ້ຂະດອງ ຊິໄດ້ຈັກແລ້ວ ຂ້ອຍບໍ່ໄດ້ໄປ ຂ້ອຍໄປບໍ່ໄດ້ ຍັງ ບໍ່ ລະຈ້ອຍຫັ້ນແຫຼະ ລາວຟັງບໍ່ເຂົ້າໃຈ ແລ້ວລາວເລີຍໂທເມືອບອກທາງນັ້ນ ລາວຟັງບໍ່ເຂົ້າໃຈຄວາມໝາຍ ຄວາມໝາຍຂອງເຈົ້ານີ້ຄືວ່າ ຄືເຈົ້າເວົ້າມື້ວານນີ້ມັນເດັດຂາດແລ້ວ ຄຳວ່າເອົາເມືອ ເອົາໜີອອກແຕ່ນີ້ນະ ບໍ່ໄດ້ເສຍຫຍັງ ຖ້າຢູ່ນີ້ນີ້ມັນເສຍ ຕ້ອງມີຮີດບ້ານຄອງເມືອງ ຕ້ອງມີ ແລ້ວ ຄືອັນຮີດຄອງ ກໍມີກັນຜີຄອຍເວົ້າ ໂດຍ ອັນໃນອັນໝູ່ອັນດຽວນັ້ນແຫຼະ ບໍ່ແມ່ນໝູ່ແຕ່ງດອກ ໝູ່ອັນ ໂອ້ ມາຮັບປະກັນກັນ ໂດຍ ໂດຍ ຕົວໜຶ່ງ ຮີດບ້ານ ຈົບຢູ່ໃນໝູ່ຕົວນັ້ນເນາະ ເອີ ເຂົາໄປຈັບ ໝູ່ຕົວນັ້ນ ແລ້ວນະຫັ້ນ ຄັນວ່າລູກ ໂອ້ຍ ຍັງມີໜ້າມີຕາຄືມ່ວນເນາະ ເຮັດດອກ ເຮັດກໍແນວບໍ່ແມ່ນເງິນຂ້ອຍ ເຮັດກໍເຮັດ ເຂົາບໍ່ໄດ້ໃຫ້ ຢ່າງນັ້ນ 8 ມື້ກໍບໍ່ງັນ ເຂົາກໍຊິນອນເຊີຍ ໂດຍ ເອີ ຄັນມາຄຶງຂັງຢູ່ຊິຍັງກໍບໍ່ຈັກ ມີຄົນມາໃຊ້ ຖືກລັກຖືກເຫຼັ້ມ ລາວກໍນ້ອງລູກກໍຂ້ອຍບໍ່ໂທແລ້ວຊິຖືກໂທດໄດ໋ ແມ່ນໆໆ ເອີ ຜູ້ຕາຍ ອັນນີ້ໃຄແດ່ ຍັງມີນ້ອງມາຮັບລາວນີ້ ນ້ອງລາວໃຄ ເອີ ເພາະວ່າມັນມີຄວາມປະກັນຫຍັງຄືກັນ ແມ່ນລະມາຄືກັນກັບ ເຂົາກໍຈະບອກນັ້ນແຫຼະ ອັນນ້ອງລະມາ ແມ່ນເຂົາຊິຂົ່ມເອົາເງິນເອົາຄຳນຳນ້ອງລາວ ນຳຫຍັງລາວໄດ໋ ເຂົາກໍຈະບອກລາວ ເງິນຊູສອງຄົນຜົວເມຍຊູນີ້ກໍໝົດ ຫາແລ້ວກໍໃສ່ຖົງນ້ອງເອງກໍເປັນ ນີ້ເຈົ້າເສຍ ກໍບໍ່ແມ່ນຂ້ອຍຊິໃຫ້ ເນາະ ເສຍເພາະມາແລ້ວເຫດ ຍົກອອກ ເອີ ຄືກັນ ໃຫ້ຂໍບອກອະ ແລ້ວຂໍກໍ ຂ້ອຍບໍ່ເວົ້າດອກ ຄັນຂ້ອຍເວົ້າ ລ້ານໜຶ່ງ 2 ລ້ານ 4 5 ລ້ານກໍ ມັນເຈົ້າຢາກເສຍອັນ ຢາກໃຊ້ອັນນັ້ນ ເພາະມັນເປັນພິທີ ເພາະນັ້ນກໍຢ່າ ມັນກໍຊິຂາຍ ມັນກໍຊິເອົາໃສ່ຖົງຂ້ອຍ ຄັນແມ່ນມັນສະບາຍແລ້ວກໍຍົງໄປແລ້ວ ໂອ້ຍ ຂ້ອຍນີ້ນະ ຄົນເຮົາກໍເຈັບໂຊດ ໂອ້ຍ ເນາະ ເຈົ້າຂອງກໍເຈັບໂຊດອອດແອດຢູ່ເນາະ ປະຕູເນາະ ໂອ້ ຊິວ່າແນວໃດພີ່ນ້ອງເອີຍເນາະ ມາຟັງປະຕູເພິ່ນເວົ້າແລ້ວກໍມັນແນວມັນແມ່ນ ແນວທີ່ວ່າມັນຖືກເບິດທຸກຢ່າງ ແຕ່ວ່າເວົ້າງ່າຍໆວ່າ ຕາຈ້ອຍກັບເອື້ອຍມຸດນີ້ ລາວຍັງບໍ່ເຂົ້າໃຈປະເດັນ ບໍ່ເຂົ້າໃຈຄວາມໝາຍ ມັນມາຟັງກໍບໍ່ປາກ ເຈົ້າຍັງສູບຢາຢູ່ບໍ່ປະຕູ? ໂອ້ຍ ສູບທາງ ຢາປຸກຢາເມົາເນາະ ເອີ ແມ່ ຄົນຕະກີ້ເນາະ ແລ້ວຊອງບໍ່ສູບບໍ່? ໂອ້ ອອກມີທັງ ມັນບໍ່ໄດ້ບໍ່ຢາຊອງ? ໂອ້ຍ ບໍ່ໄດ້ເລີຍ ສູບ ບໍ່ໄດ້ເລີຍ ສູບບໍ່ໄດ້ ທັງໄອທັງສາລະພັດ ມັນບໍ່ແລ້ວ ອັນນີ້ປາໂທ້ ຄັກ ທຳຄັກ ກຸ້ມໄດ້ມື້ໜຶ່ງພຸ້ນ ກອກໜຶ່ງກຸ້ມມື້ໜຶ່ງບໍ່? ເອີ ມື້ລະກອກ ມືດພຸ້ນແຫຼະນີ້ ບາງທີມື້ເຊົ້າພຸ້ນໄດ້ຊິສູບອີກ ສູບທີລະໜ້ອຍເດ້ ສູບທີລະໜ້ອຍແລ້ວມອດໄວ້ແບບນີ້ນີ້ ລາວບໍ່ໄດ້ສູບເບິດບາດດຽວກອກໜຶ່ງເລີຍ ອັນມັນ ອັນນີ້ເປັນຕາກິນແຫຼະ ປຸກແຫຼະຄັກ ໄວ້ແລງອີກ ແລງມາທີ່ນ້ອງກໍສູບຊອງແລ້ວ ໄວ້ມື້ເຊົ້າກຸ້ມ ໂດຍ ອັນນັ້ນ ໂອ້ຍ ໃກ້ ໃກ້ບໍ່ໄດ້ຕົວນັ້ນເນາະ ເອີ ໂອ້ຍ ມັນໄປ ເອົ້າ ແຕ່ວ່າຄືວ່າໃຫ້ພູດ ເປັນທະຫານແຕ່ກີ້ກໍຂຶ້ນລົງແຈ້ງເປັນຫຍັງກໍເຂົາມາຖິ້ມຢາຊອງ ກໍຢາເສັ້ນໂຕ ຂໍຢາຊອງແລກນຳໝູ່ ຂໍເອົາຢາເສັ້ນມາເຮົາເດີ ຢາຊອງເອົາໂລດ ຜູ້ເຖົ້າ ຂ້ອຍມັກຢູ່ນີ້ ໂອ້ ມັນກຸ້ມໆ ໃບຕອງຈິກບໍ່ເຈົ້າຫຳ? ໃບຕອງຈິກ ເອີ ເມຍຫາໃຫ້ ເມຍຫາມາແລ້ວ ສູບໄຕ້ເນາະ ເມຍສູບບໍ່ເມຍ? ບໍ່ ບໍ່ໄດ້ສູບເນາະ ຄ້ຽວໝາກ ຄ້ຽວໝາກຊື່ໆເນາະ ອໍ ເປືອງເຮົາເປືອງ ເຮົາເປືອງ ບໍ່ເປືອງ ເຮົາບໍ່ຕ້ອງກັບແລ້ວ ນັ້ນມາໂທ້ ມັນຢູ່ບ່ອນເຊົາລາວກໍເພື່ອວ່າຄົນເຖົ້າໄປສະດວກມາງ່າຍ ຢູ່ນຳຫ້ອງນ້ຳ ພີ່ນ້ອງເອີຍ ເພິ່ນ ອັນນີ້ FC ຫຼາຍຄົນ ບາງຄົນເພິ່ນກໍວ່າເປັນຫຍັງຄືຢູ່ຫ້ອງນ້ຳ ຊັດເຈນເດີ ພີ່ນ້ອງເນາະ ເຮົາກໍໄດ້ເວົ້າເບິດເນາະ ບາດນີ້ ມີແຕ່ຊິຕິດຕາມລູກເຂີຍກັບລູກສາວເພິ່ນມາ ເອີ ສະມານີ້ເອີຍບໍ່? ຕາມລູກເຂີຍລູກສາວມາຫາ ມີແຕ່ບໍ່ພຽງ ມາຟັງພໍ່ເຖົ້າຊິບອກອີກເທື່ອໜຶ່ງ ລະຊິບອກ ລະຊິສັ່ງຊິສອນບໍ່? ຊິສັ່ງສອນ ຊິບອກຫັ້ນແຫຼະ ມັນທັງສາມຄົນນີ້ແຫຼະມາ ທີ່ລາວເວົ້າ ໂດຍທີ່ລາວເວົ້າມາ ມາຄືສາມຄົນຂອງລາວ ມາເທົ່ານີ້ ໃສກໍຄືກັນ ພີ່ນ້ອງເອີຍ ຮີດບ້ານຄອງເມືອງ ໃສ ນີ້ກໍຊຸມເຮົາມາແຕ່ເມືອງຊົນພຸ້ນ ແບບນີ້ນະ ມາແຕ່ເມືອງຊົນ ໂດຍ ບໍ່ໄດ້ມາທາງນີ້ ມື້ນີ້ ເຄີຍແຕ່ຕ້ອງແຕ່ຮູ້ຈັກທີ່ນອນ ຫົວນອນປາຍເທົ້າ ປະມານນີ້ ໄປທີ່ມານະ ມີຄົນນັ້ນ ຍາດຕິພີ່ນ້ອງມາສົ່ງລະວ່າ ຕ້ອງມີຍາດຕິພີ່ນ້ອງ ມາສົ່ງມາຮັບຮອງເນາະ ຮູ້ຈັກບ້ານເມືອງບໍ່ ຕ່າງຄົນຕ່າງ ລາວພັດມາຜູ້ດຽວ ມາກັບຢູທູບເນາະ ລາວພັດ ຄືກໍລະນີອ້າຍຈ່ອຍເອີ້ຍໝົດ ແບບບໍ່ຫ້າມຄວາມໝາຍຫັ້ນນະ ພີ່ນ້ອງເອີຍ ປະມານນັ້ນ ມັນກໍຊິບໍ່ເຄັ່ງຄັດ ແລ້ວກໍເຂັ້ມງວດຈັກໜ້ອຍ ຖ້າວ່າເປັນຜູ້ບ່າວຜູ້ສາວນີ້ນະ ຄືແຕ່ພໍ່ແຕ່ແມ່ແບບວ່າເຂົ້າກັນທຳອິດນະ ກໍມັນຊິບໍ່ງ່າຍປານນີ້ ອັນນີ້ຄືງ່າຍແລ້ວ ອັນນີ້ນະ ງ່າຍແນວໃດ ແບບເພິ່ນກໍ ເຄີຍມີຄອບມີຄົວມາແລ້ວ ເຄີຍມີຄອບມີຄົວ ເພິ່ນກໍບໍ່ໄດ້ແບບວ່າມາເລື່ອງມາກ ບໍ່ໄດ້ມາຈຸຈິກຈຸຈິກ ບໍ່ໄດ້ມີຂໍ້ຜູກມັດ ບໍ່ໄດ້ຂູດຮີດຄືລາວເວົ້າຫັ້ນແຫຼະ ຄັນຊິຢູ່ ຫຼືຊິໄປ ເພິ່ນກໍມີທາງເລືອກໃຫ້ພໍແຮງ ແຕ່ວ່າເຮົານີ້ເຂົ້າໃຈ ຄັນເຂົາຊິໄປ ກໍບັດບໍ່ມີບ່ອນໄປບາດນີ້ ແຕ່ຊິໄປຢູ່ໃສບໍ່? ສອງຜົວເມຍ ຄັນຊິໄປບັດບໍ່ມີບ່ອນໄປ ຄັນວ່າເງິນກໍບໍ່ມີ ຫ້ອງເຊົ່າກໍບໍ່ມີເງິນເຊົ່າຫ້ອງ ຊິໄປເຊົ່າຫ້ອງບັດມີເງິນເຊົ່າຫ້ອງບາດນີ້ ງານກໍບໍ່ມີ ອ້າວ ເຂົ້າກໍຕ້ອງຊື້ບໍ່? ເຂົ້າກໍຕ້ອງຊື້ ຫ້ອງກໍຕ້ອງເຊົ່າ ນີ້ແຫຼະຄືບັນຫານະ ທີ່ລາວແບບທົນຢູ່ ລາວບໍ່ຢາກໄປເນາະ ຄັນຊິກັບໄປຢູ່ນຳມັນ ໃຜ? ລູກຢູ່ພຸ້ນກະ ບໍ່ ໃນກໍລະນີວ່າທົນຢູ່ຢູ່ນີ້ກະແມ່ນຢູ່ ທົນຢູ່ເຈົ້າກໍຕ້ອງມີເງິນ ເຈົ້າກໍຕ້ອງຫາຄວາມຢູ່ຄວາມກິນ ເຈົ້າພັດກິນແຕ່ລະມື້ ເຂົ້ານ້ຳຊ້ຳປາເດ້ ເຈົ້າກິນນຳໃຜ? ເຈົ້າຊື້ກິນເອງບໍ່ ຫຼືວ່າເຈົ້າມາອາໄສແບບພີ່ນ້ອງ ພີ່ນ້ອງ ອາໄສປ້າ ອາໄສລຸງ ບາດເປັນອັນນັ້ນໃດ ຄືເປັນເຮົານີ້ກໍ ໂອ້ ລຳບາກໃຈ ພີ່ນ້ອງເອີຍ ແບບນີ້ລຳບາກໃຈຂະໜາດ ແຕ່ວ່າອ້າຍຈ່ອຍບໍ່ຮູ້ລາວຄິດຫຼືບໍ່ ນອນກໍບໍ່ຢາກຫຼັບພຸ້ນແຫຼະ ນອນກໍບໍ່ຫຼັບພຸ້ນແຫຼະ ຄິດຫຼາຍ ໂອເຄ ພີ່ນ້ອງເອີຍ ຊິໄດ້ຈົບຄລິບໄປສ່ຳນີ້ ເນາະ ຕາມທີ່ພໍ່ໃຫຍ່ລາວເວົ້າຫັ້ນແຫຼະເນາະ ໂດຍ ກໍໄດ້ຮູ້ກັນແລ້ວ ດຽວລູກຊິອອກໄປຫາອັນນັ້ນເພິ່ນແຫຼະ ຢາກໃຫ້ເລືອກເອົາ ໂດຍວ່າທີ່ລູກເຂີຍເຈົ້າພຸ້ນແຫຼະ ພໍ່ຕູ້ເອີຍ ຊິອອກໄປຫາເພິ່ນກ່ອນ ອັນນັ້ນ ຊິໄປຖາມ ທາງສອງເສັ້ນອັນນີ້ ເພາະວ່າ ເລືອກເອົາ ໂດຍ ເພາະວ່າມື້ຄືນນີ້ເພິ່ນພາກັນໄປນອນຢູ່ໃນຖຽງມື້ຄືນ ອັນນີ້ກໍ ເນີ້ຍ ອັນພະຍາກລົງມຸງຖຽງຕົກມາຈັ່ງຊີ້ ແມ່ນ ໄປນອນຢູ່ໃນຖຽງມື້ຄືນ ແລ້ວຄືນທຳອິດນະນອນຢູ່ ວ່ານອນຢູ່ນຳອັນປ້າເພິ່ນບໍ່ ຫຼືນຳຫຍັງ ໂອເຄ ພີ່ນ້ອງເອີຍ ຈົບຄລິບໄວ້ສ່ຳນີ້ເນາະ ຂອບຄຸນ ຂອບຄຸນຜູ້ຊົມເດີ ກົດໄລ ກົດແຊ ກົດຕິດຕາມເນາະ ແລ້ວກໍກັນໃໝ່ຄລິບໜ້າ ພີ່ນ້ອງເອີຍ ໄປແລ້ວ ສະບາຍດີ.